ດຽວນີ້ 6 ໂມງ 10 ມາຮອດບ້ານຫຼັກ 35 ບ້ານຫຼັກ 35. ມື້ນີ້ວ່າຊິໄປ ທຳອິດວ່າຊິໄປມຸກດາຫານ ທາດພະນົມ ແຕ່ບໍ່ໄດ້ໄປລອງຊ້ຳ ເລີຍມາລອງທາງພີ້ ລອງຈານໃຫຍ່ 56 ວ່າມັນຊິໄປໄດ້ບໍ່ ລົງເທື່ອ ມີແຕ່ໃຊ້ຈານໃຫຍ່ຕະຫຼອດ. ໄປປາກຊ່ອງລະຫານ້ຳເບິ່ງ 35 ຫຼັກ ມີແຕ່ລົດຕ້ານ ຍັງອີກ 35 ຫຼັກອີກ ຈັ່ງໄປປາກຊ່ອງ 37 ຫຼັກອີກ. ລົມແຮງ. ມາຮອດຕະຫຼາດບ້ານດົງ ນີ້ຍັງບໍ່ເປີດຊ້ຳ. ໂອ້ຍ ທາງກໍຍາກຢູ່ແລ້ວ ຍັງມາພໍ້ລົມອີກ. ຊະໄປຕັ້ງເຄິ່ງຊົ່ວໂມງແລ້ວ ລົມແຮງໂພດ. ຫາກໍໄດ້ 42 ຫຼັກ. ຈານ 56 ນີ້ຂຶ້ນພູຈະກ້ອນ ເກືອບບໍ່ຢາກໄດ້. ພໍດີຈຸພູຈະກ້ອນຂຶ້ນມາເທິງ ໄປຢັນໃສ່ຄັກແລ້ວ. ບາດນີ້ຂາດທຶນແລ້ວບາດນີ້. ສົມກັບ 56 ຂຶ້ນຄ່ອຍບໍ່ປານໃດ ຂຶ້ນຄ່ອຍບໍ່ຄັກປານໃດ ຈັ່ງໃດ. ມາຮອດທາງເຂົ້າທາດໂພນ ໄດ້ຫຼັກ 46. ອັນນີ້ທາງເຂົ້າທາດໂພນ ເຂົ້າໄປມີ 10 ຫຼັກ ເຮີ້ຍ 20 ປາຍຫຼັກ. ດຽວນີ້ 8 ໂມງ ພໍດີມາຮອດເມືອງປາກຊ່ອງ. 8 ໂມງຕົງ ຄິດເລີຍວ່າຊະ ເປັນຕາ ອີກກັບກ່ອນ. ໃຊ່ ຮອດຕະຫຼາດນີ້ ຕະຫຼາດ ຮອດຕະຫຼາດ ກັບກັນ. ຢ້ານສວຍ ດຽວນີ້ 8 ໂມງ ອອກຈາກເມືອງປາກຊ່ອງ 8 ໂມງອອກຈາກເມືອງປາກຊ່ອງ ກະເມືອຮອດສະຫວັນ ຮອດ 12 ໂມງ. ຍັງອີກ 70 ທາງ 72 ຫຼັກ ທາງຍາກ ຂີ່ບໍ່ໄດ້ ນີ້ຄືທາງທີ່ເຫັນ ມີແຕ່ຂຸມ. ອັນນີ້ຄືຫາມາຈອດພັກກິນເຂົ້າ ມີຮອດກົກຫຸ່ງເດີ ກຸຕິເຈົ້ານີ້ ທີ່ເຮັດມາແຕ່ເຮືອນ ກິນຢູ່ແຄມທາງນີ້ແຫຼະ ພັກ 15 ນາທີ ໄປຕໍ່ 8 ໂມງ 30 ກິນເຂົ້າແລ້ວ ພັກ 15 ນາທີ ອອກຈາກປາກຊ່ອງ. ໃຫ້ແນ່ລົມຊົມໜ້ອຍໜຶ່ງ ຕອນມາຕີນຫຼັກ ດຽວນີ້ມາຮອດຫຼັກ 48 ເຫຼືອອີກສາມຫຼັກເຖິງທາດໂພນ. ມີຄ້ອຍໂຕໜຶ່ງ ຄ້ອຍຫຼັກ 47 ນີ້ ໂຕນີ້ມັນໜັກ ຄັນຈານ 56 ຄັນຜ່ານກໍຜ່ານ ໂຕນີ້ບໍ່ຜ່ານກໍເບິດພໍ. ຕອນມາທັງເມື່ອຍ ຫຼາຍຄ້ອຍຢູ່ ເຫັນດອກຄ້ອຍ ຄ້ອຍ ຄັນແມ່ນທ່າແຂກນີ້ເຂົາຮ້ອງ ຄັນແມ່ນທ່າແຂກເຂົາຮ້ອງຄ້ອຍບັນຕຶງ ສູງສ່ຳກັນກັບຄ້ອຍບັນຕຶງ. ອັນນີ້ທາງປາກເຊແມ່ນຄ້ອຍໂຕນີ້ສູງກວ່າໝູ່ເບິດ ຫຼັກ 47 ຊິຂຶ້ນໄດ້ບໍ່ຮູ້ ລອງເບິ່ງ ເອົາ ຊິລອງເບິ່ງ. 9 ໂມງ 25 ມາຮອດທາງແວ່ທາດໂພນ ເຮີ້ຍ 46 ຫຼັກເຖິງສະຫວັນ 2 ໂມງຄືຊິຮອດ ໂມງ 10 ມາຮອດຕະຫຼາດບ້ານດົງ ຕະຫຼາດບ້ານດົງ ຕະຫຼາດກະສິກຳ. ນີ້ 42 ຫຼັກ ຮອດສະຫວັນ 10 ໂມງ 5 ນາທີ ມາຮອດຫຼັກ 35 ຮອດຫຼັກ 35 ແລ້ວຍັງອີກ 35 ຫຼັກເຖິງສະຫວັນ 2 ຊົ່ວໂມງອີກ 12 ໂມງຮອດ. 10 ໂມງເຄິ່ງ ມາຮອດບ້ານຂົວດຳ ຫຼັກ 26 ຫຼັກ 26 ໃຫ້ 26 ຫຼັກເຖິງສະຫວັນ. ຈະລົມແຮງອີ່ຫຼີ. ນ້ຳຕານ. ເມື່ອຍໂພດ ລົມແຮງ ຫຼັກ 35 ລົມຕ້ານ. ບ້ານຊອກວາງ 24 ຫຼັກ ຂາດສະຫວັນ. ລົມແຮງ ລົມແຮງ ບໍ່ກົງໄມ້ສັ່ນເດີ. ພັກ 10 ນາທີ ຮອດຄ້ອຍຫຼັກ 19 ຄ້ອຍໄທໃໝ່. ເບິ່ງມັນຊິຂຶ້ນໄດ້ ທັງລົມ ທັງລົມ ທັງເມື່ອຍ ທັງຈານໃຫຍ່ ເບິ່ງມັນຊິຂຶ້ນໄດ້ ຄ້ອຍຫຼັກ 19. ລອງເບິ່ງ ຕ້ອງຄ່ອຍຊອກອີກ. ຮອດທາງເຂົ້າບ້ານຫ້ວຍ ບ້ານຫ້ວຍ ຫຼັກ 14 ບ້ານເມືອງສະຫວັນ ນີ້ 14 ຫຼັກ. ລົມແຮງຫຼາຍ ເກັບຊິບໍ່ລອດ. ໜັກເບິດ ຈານກະໃຫຍ່ ລົມກະຕ້ານ ແດດກະແດດ ເມື່ອຍ. ໄປຊອກຫຼັກໜຶ່ງ ມາແວ່ຊື້ນ້ຳເປັບຊີ ນີ້ຮ້ານໄປນີ້ແຫຼະ ຂາປະຈຳ. ຂ້ອຍ ຮ້ອນຫຼາຍ ລົມຕ້ານອີກ ໄປບໍ່ລອດ. 2 ໂມງຍັງ 20 ຮອດບ້ານຊອກ ພໍດີວິດຄ້ອຍບ້ານຊອກ ຂຶ້ນໄດ້ຢູ່. ເມື່ອຍເດີ ຈານໃຫຍ່ຂຶ້ນຄ້ອຍຊອກໜັກ ຍາວ ຍາວ ຂຶ້ນໄດ້. ເທື່ອນີ້ຍັງອີກ 9 ຫຼັກເຖິງສະຫວັນ. 12 ໂມງມາຮອດມະຫາວິທະຍາໄລສະຫວັນນະເຂດ ມະຫາວິທະຍາໄລ ໂຮງຮຽນຊົນເຜົ່າ ມະຫາວິທະຍາໄລສະຫວັນນະເຂດ. 12 ໂມງຕົງ ບາດນີ້ໄປຫາກິນແລ້ວບາດນີ້. ອັນນີ້ໄປທາງພິມປາສາດ. ເປັນອັນໜຶ່ງ ໄປຫາກິນແລ້ວ. ລ້ຽວເຂົ້າໄປໃນເມືອງ. ມາຫາກິນຮ້ານອາຫານ. 12 ໂມງ ຮ້ານອາຫານດາວຮຸ່ງກະປິດ ໄປຫາກິນໃນເມືອງ. ມາຫາກິນໝີ່ຢູ່ໃນເມືອງ ໃນວັດໃຫຍ່ ກິນໝີ່ສ່ຽວຫຼົງ. ຈັກມັນເປີດບໍ່ມື້ນີ້ ຫຼືມັນປິດ? ໂອ້ຍ ສົງໄສປິດ ກໍເປີດຢູ່ ໄດ້ກິນຢູ່. ມາກິນໝີ່ຢູ່ຮ້ານໝີ່ສ່ຽວຫຼົງ ໝີ່ສ່ຽວຫຼົງ ຢູ່ຮ້ານໃດກໍປິດເບິດ. ກິນແລ້ວກໍຊິເມືອ ອີ່ມແລ້ວ ກັບເມືອແລ້ວບາດນີ້. ຢູ່ເດີ່ນບ້ານເກົ່າ ອີກ 2 ຫຼັກ 3 ຫຼັກຮອດເຮືອນ ອີກ 3 ຫຼັກຮອດເຮືອນ. ມັນປິດໝົດ ບໍ່ມີຄົນເວີຍ. ໃກ້ຊິຮອດເຮືອນແລ້ວ ອີກ 2 ຫຼັກ. ນີ້ກໍແມ່ນທູດໄທ ຫ້ອງຂ້າງສະຖານທູດໄທ ຫ້ອງເຂົ້າເຮືອນ ຊື່ລົງໄປໂຮງຮຽນຄຸນແມ່ ໂຮງຮຽນອະນຸບານ.